ດຣາມາຄົນຈົນທີ່ສຸດໃນໂລກທີ່ເປັນກະແສອອນລາຍ ແລະ ມີອິນຟູຄົນໜຶ່ງທີ່ໄດ້ເຜີຍແຜ່ເລື່ອງລາວຊີວິດການເປັນຢູ່ຂອງລາວ ແລະ ຈຶ່ງເຮັດໃຫ້ກະແສສັງຄົມເດືອດ ແລະ ຄອມເມັນຕ່າງໆນານາເຊິ່ງຫຼາຍ. ກາບສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຈັນສີ ພົບກັບເຮົາເຊັ່ນເຄີຍ. ມື້ນີ້ເຮົາຈະມາເວົ້າເລື່ອງດຣາມາເລື່ອງໜຶ່ງທີ່ມີອິນຟູຄົນໜຶ່ງເນາະ ໄດ້ໄປຖ່າຍ ແລະ ເຮັດໃຫ້ເກີດປະເດັນທາງສັງຄົມ ຫຼື ຊາວໂຊຊຽວອອນລາຍ ວ່າຄອບຄົວນີ້ເປັນຫຍັງຈຶ່ງບໍ່ສ້າງ ທັງທີ່ຄອບຄົວກະສົມບູນແບບທຸກປະການ ມີຄົບ 32 ຄືບໍ່ຫາເຮັດຫາສ້າງບ້ານຢູ່ອາໄສ ເປັນຫຍັງຈຶ່ງປະໃຫ້ບ້ານຮ້າງແບບນີ້? ເຊິ່ງຫຼາຍຄົນກໍຄອມເມັນໄປທິດທາງດຽວກັນເນາະ ວ່າເປັນຫຍັງຄືບໍ່ສ້ອມແຊມບຳລຸງ. ບາງຄົນກໍອອກມາເວົ້າຕຳໜິຕິຕຽນຜ່ານຄລິບວິດີໂອ ແລ້ວກໍອີກຫຼາຍຄົນຕຳໜິຕິຕຽນຜ່ານຄອມເມັນ. ວ່າຊິບໍ່ອອກມາເວົ້າແລ້ວເນາະ ປະເດັນນີ້ ກະຍ່າງມານະ ທາງທ່າກະເຕັມ ເຫັນທາງໂຊຊຽວເນາະ ກໍເລີຍຍ່າງມາເວົ້ານຳ ເລື່ອງປະເດັນທີ່ວ່າ ຄົນຈົນທີ່ສຸດໃນໂລກ ຖ້າຕັ້ງປະເດັນໃນຄອມເມັນ ໃນໂຊຊຽວ. ເຊິ່ງຄົນເຮົາມັນກໍເລືອກເກີດບໍ່ໄດ້ເນາະ. ບາງຄົນກໍເກີດທີ່ບ່ອນມີພ້ອມພຽງທຸກຢ່າງເນາະ ຫຼືວ່າບ່ອນທີ່ມີໂອກາດດີກວ່າ ໄດ້ຮ່ຳໄດ້ຮຽນສູງ, ແຕ່ບາງຄົນກໍເກີດຢູ່ຕາມຊອກຊົນຊົນນະບົດ ທີ່ບໍ່ມີບ່ອນມີການສຶກສາ ຫຼືວ່າບ່ອນວຽກທີ່ດີເຮັດ ກໍໄດ້ຢູ່ຕາມແບບເກົ່າເນາະ. ຍົກຕົວຢ່າງເນາະ ຄືຂ້າພະເຈົ້າກໍສົມມຸດວ່າໄດ້ເກີດທີ່ບ່ອນບໍ່ມີໂອກາດເນາະ ບໍ່ໄດ້ຮ່ຳໄດ້ຮຽນ ກໍບໍ່ຮູ້ວ່າຊິເຮັດຫຍັງຄືກັນເນາະ ນອກຈາກເຮັດໄປວັນໆຕາມພໍ່ແມ່ພາເຮັດ ຫຼືວ່າຕາມຄົນເຖົ້າຄົນແກ່ແຕ່ກີ້ພາເຮັດ ເຮັດໄຮ່ເຮັດນາ ຫຼືວ່າເຮັດສວນ ປູກຝັງ ປູກເຂົ້າເນາະ. ສົມມຸດວ່າຢູ່ຕາມຊອກຊົນນະບົດ ບໍ່ຮູ້ວ່າຊິໄປຂາຍຢູ່ໃສ ບໍ່ຮູ້ວ່າຊິເຂົ້າໄປຫາເງິນຈັ່ງໃດຢູ່ໃນເມືອງເນາະ. ອັນນີ້ກໍປະເດັນໜຶ່ງ. ສ່ວນໃນມຸມມອງເຮົານີ້ກໍຖືວ່າປົກກະຕິເນາະ ສ່ຳນັ້ນປົກກະຕິ ຖືວ່າມີເຫັນທົ່ວໄປ. ຫຼາຍຄົນກໍເຂົ້າໃຈຜິດເນາະ ທີ່ຈິງລາວມັນມີອີກເຮືອນຫຼັງໜຶ່ງທີ່ຢູ່ຂ້າງນີ້ກຳລັງສ້າງ ອີກຢ່າງກໍເປັນຊ່ວງລະດູແລ້ງ ແລ້ວກໍຢູ່ເຮືອນຫຼັງນັ້ນໄປກ່ອນ ບໍ່ທັນວ່າຕໍ່ເຕີມ ບໍ່ທັນວ່າປັບປຸງ. ແລະ ເຮືອນຫຼັງຊິປຸກໃໝ່ນະ ໄດ້ຊື້ໄມ້ເຮືອນເກົ່າຈາກເຮືອນເກົ່າຂອງເຂົາເຈົ້າຫັ້ນ 2 ລ້ານ ແລ້ວລາວກຳລັງຊິໄດ້ເຮັດໃໝ່ ກຳລັງຊິຕໍ່ເຕີມຂຶ້ນ. ບໍ່ແມ່ນວ່າລາວຊິຢູ່ແບບນັ້ນຕະຫຼອດເນາະ ຕາມທີ່ສັງຄົມເຂົ້າໃຈຜິດ ຫຼືວ່າບາງຄົນກໍຄອມເມັນຕ່າງໆນານາເນາະ. ທີ່ຈິງລາວຍັງມີອີກຫຼັງໜຶ່ງທີ່ກຳລັງຈະສ້າງຂຶ້ນໃຫ້ມັນແລ້ວ ແລະ ຈະຢູ່ໃນຫັ້ນແບບສະບາຍ ເພາະວ່າເຮືອນຫຼັງນັ້ນເປັນເຮືອນຫຼັງເກົ່າ. ສ່ວນບາງຄົນທີ່ວ່າລາວຂີ້ຄ້ານ ຖ້າຊິເວົ້າກົງໄປກົງມາກະ ລາວກໍບໍ່ໄດ້ຂີ້ຄ້ານຫັ້ນເນາະ ລາວສາມາດລ້ຽງລູກໃຫຍ່ປານນັ້ນແຫຼະ. ວ່າຄົນຄົນໜຶ່ງທີ່ສາມາດລ້ຽງລູກໃຫຍ່ປານນັ້ນ ກໍຖືວ່າດຸໝັ່ນແຫຼະ. ໜຶ່ງ ຕ້ອງມີເຂົ້າມີນ້ຳ ຢາປົວພະຍາດ ເງິນໃຊ້ເກືອແປ້ງນົວ ຫຼືວ່າປ້ອນເຂົ້າປ້ອນນ້ຳຫຼາຍຕ່າງໆນານາ ຊົ່ວຊິລ້ຽງລູກຄົນໜຶ່ງໄດ້ ບໍ່ແມ່ນຂອງງ່າຍຄືກັນເນາະ. ແລະ ສ່ວນທີ່ວ່າບໍ່ມີອີ່ສັງເນາະ ເພາະວ່າເປັນນຳພື້ນທີ່ບ້ານເມືອງເນາະ ໂອກາດມັນບໍ່ໄດ້ເນາະ ເມັດເງິນມັນກໍບໍ່ເຂົ້າ. ສົມມຸດວ່າຊິເອົາແຕ່ແຮງສູ້ ສູ້ແທບເປັນແທບຕາຍກໍໄດ້ ແຕ່ພໍແຕ່ກິນເນາະ. ກໍຄືວ່າແຫຼະ ເຂດຊົນນະບົດເຮົາ ເຮັດອີ່ຫຍັງແທບເປັນແທບຕາຍ ຄັນບໍ່ເກັ່ງອີ່ຫຼີພຸ້ນລະຈັ່ງຊິລອດ. ສົມມຸດວ່າຕົວຢ່າງກໍເຮັດມັນເນາະ ເຮັດມັນມັນກໍຕ້ອງມີລົດໄຖ ລົດໄຖ ຫຼືວ່າອຸປະກອນຕ່າງໆໃນການລົງທຶນ. ຖ້າບໍ່ໄຖພື້ນດິນ ຫຼືວ່າຊິປູກຕາມທຳມະຊາດ ມັນກໍບໍ່ໃຫຍ່ ກໍບໍ່ເກີດເນາະ. ບາງທີພື້ນທີ່ງາມອີ່ຫຼີຫຼໍ ແລ້ວມັນຈັ່ງຂຶ້ນ. ອັນນີ້ກໍປະເດັນໜຶ່ງ. ຄືວ່າການປູກມັນກະ ລົດໄຖກໍບໍ່ແມ່ນລົດໄຖໃຫຍ່ແລ້ວເນາະ ກໍຄືເຮົາກໍໄດ້ເຄີຍເຮັດໝູກເຮັດມັນຄືກັນເນາະ ກໍຖາມເຂົາເຈົ້າ ຜູ້ເຂົາເຮັດກ່ອນຄືກັນ ກໍເຫັນເຂົາເຮັດ ເຮົາກໍລອງເຮັດຄືກັນລະ. ມັນກໍບໍ່ແມ່ນຂອງງ່າຍເນາະ ມັນຕ້ອງໄດ້ລົງທຶນຫຼາຍຢ່າງ ຄັນວ່າເຮັດມັນ ຄັນວ່າເຮັດຕາມທຳມະຊາດ ຜົນຜະລິດກໍບໍ່ໄດ້ຄືດັ່ງໃຈເຮົາເນາະ ເຜີໆກໍລາຄາຕົກຕ່ຳ ແຮ່ງເສຍຖ້ຽວເສຍເຫື່ອເສຍແຮງ ເພາະວ່າເຮັດມັນບໍ່ໄດ້ ຈັ່ງໃດມັນກໍບໍ່ໄດ້ເນາະ. ອັນນີ້ກໍຢາກໃຫ້ທຸກຄົນເບິ່ງຄືນໃໝ່ເນາະ ຜູ້ເຂົາຊ່ວຍເຫຼືອ ເຂົາກໍຍັງບໍ່ໄດ້ວ່າຫຍັງ. ສ່ວນເຮົາຜູ້ເສບສື່ ເພາະວ່າໄປຕຳໜິຕິຕຽນເຂົາເຈົ້າເນາະ. ເພາະເລື່ອງແບບນີ້ກະ ໃຜບໍ່ເຄີຍສຳຜັດ ຫຼືວ່າບໍ່ໄດ້ເຄີຍຢູ່ຊົນນະບົດແທ້ໆ ກໍຈະບໍ່ເຂົ້າໃຈເນາະ. ມີແຕ່ວ່າຂີ້ຄ້ານຂີ້ໜຽວເນາະ. ຄັນວ່າລາວຕິດເຫຼົ້າເມົາຢາຈັ່ງຊັ້ນຈັ່ງຊີ້ ອາດຊິແມ່ນປະເດັນໜຶ່ງເນາະ ກໍໜ້າຈະແມ່ນຄືທຸກຄົນເຂົ້າໃຈນັ້ນລະ. ອັນນີ້ເບິ່ງລາວກໍຄືຊິຄົນດີໆໜຶ່ງ. ດຽວເຮົາໄປເບິ່ງບາງຊ່ວງບາງຕອນຂອງວິດີໂອເນາະ ເຊິ່ງມີອິນຟູຄົນໜຶ່ງໄດ້ເຂົ້າໄປຖ່າຍ ໄປເບິ່ງກັນເລີຍ. ເພີ່ມເຕີມເນາະ ເຮືອນຫຼັງນີ້ນະ ຫາຊາວບ້ານບໍ່ມາຍໍຊ່ອຍ? ໂດຍ. ແຕ່ໂຄງຮ່າງນີ້ ໂດຍ. ບໍ່ວ່າຊິເປັນຕົງ ເປັນຝາ ໂຄງຫຼັງຄາ ສັງກະສີ ຕະປຸງຕະປູນີ້ຍັງເນາະ? ຍັງບໍ່ມີ. ອັນນີ້ເປັນເຮືອນອັນເກົ່າຂອງເຂົາເຈົ້າ. ເຈົ້າຈະໄປເອົາເຮືອນຫຼັງເກົ່າໂຕນີ້ນະ ບໍ່ໄດ້ມີບໍ່ສັງກະສີ? ມີສັງກະສີເກົ່າ ມັນຂາດ ມັນຂາດ ມີແຕ່ໂຕຂາດ. ເຈົ້າຊື້ມາເທົ່າໃດອ້າຍ ເຮືອນມືສອງເຂົານີ້? 2 ລ້ານ. 2 ລ້ານ ກໍສົມລາຄາຢູ່ພີ່ນ້ອງເອີຍ ເພາະໄມ້ມັນກໍແພງເນາະ. ນີ້ແຫຼະທີ່ເຮັດໃຫ້ເພິ່ນໄດ້ສ້ອມແຊມເຮືອນຫຼັງນີ້ ກໍເພາະວ່າເພິ່ນຍັງອັນຊິເຮັດເຮືອນຫຼັງນີ້ຢູ່ເນາະພີ່ນ້ອງ ແຕ່ບໍ່ຮູ້ວ່າປີນີ້ຊິໄດ້ຂຶ້ນຫຼືບໍ່ເນາະ. ຍັງບໍ່ຮູ້ຄື. ອັນນີ້ຊິເປັນເຄື່ອງໄມ້ເພິ່ນ ກໍຊິໄດ້ແຕ່ຕົງເນາະອ້າຍເນາະ. ໂດຍ ໂດຍ. ຕົງນີ້ຊິພໍຢູ່ດອກ ຢາຍຕົງ ແຕ່ວ່າເຊັນນີ້ກໍບໍ່ຢາກພໍປານໃດ ແຕ່ວ່າເຮືອນເພິ່ນແລ້ວນີ້ກໍພໍຢູ່ຢູ່ດອກ. ອັນນີ້ເລົ້າເຂົ້າເຈົ້າບໍ່? ແມ່ນແຫຼະ ເລົ້າເຂົ້າ. ແລະ ຕົວນັ້ນເດ້ສາ ເຮົາກໍເຮັດປີນີ້ແລ້ວ. ໂດຍ. ເດ້ ເລົ້າເຂົ້າລາວກໍເຮັດໃໝ່ ເຮັດເລົ້າເຂົ້າແລ້ວລຽບຮ້ອຍລະ. ດຽວກໍຈະມາເຮັດເຮືອນຫຼັງເບື້ອງນີ້. ອັນນີ້ກໍຊິເປັນເຮືອນໃໝ່ຂອງເພິ່ນເນາະພີ່ນ້ອງ ເຊິ່ງເພິ່ນໄປຂໍຊື້ໄມ້ເກົ່າເຂົາເຈົ້າ ຫຼືວ່າເຮືອນເກົ່າ ແຕ່ວ່າເພິ່ນຍັງຂາດຫຼາຍໆຢ່າງຢູ່ເນາະພີ່ນ້ອງ ບໍ່ວ່າຊິເປັນ ໜ້າຈະເປັນໄມ້ຕົງ ເຊັນຝາ ໂຄງຫຼັງຄາ ຝາ ສັງກະສີ ຕະປຸງຕະປູຫັ້ນແຫຼະເນາະ ຂາດຫຼາຍໆຢ່າງເນາະພີ່ນ້ອງ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຈະໄດ້ຂໍໂຕຈົບຄລິບໄປສ່ຳນີ້ກ່ອນເນາະ ກໍມີແຕ່ວ່າຕິດຕາມ EP ຕໍ່ໄປ. ກໍຖືວ່າຕອນນີ້ກໍໂຊກດີໄປເນາະ ກໍມີຜູ້ໃຈບຸນມາ ເຂົ້າມາຊ່ວຍເຫຼືອລາວແຫຼະ. ກໍໜ້າຈະບໍ່ດົນເນາະ ຄາດວ່າອີກບໍ່ດົນໜ້າຈະແລ້ວ ລາວຊິເຮັດ ເພາະວ່າມີຄົນເຂົ້າມາຊ່ວຍເຫຼືອເຫັນຫຼາຍຢູ່ເນາະ ໜ້າຈະຜ່ານອິນຟູຄົນນີ້ແຫຼະເນາະ ທີ່ລາວໄປຊ່ອຍບ່າວພອນເນາະ ທີ່ລາວອອກໄປຊ່ວຍ ໄປຫາຖ່າຍຕາມວິຖີຊົນນະບົດ ຊ່ວຍເຫຼືອຄົນທຸກຄົນຍາກເນາະ ກໍດີໃຈນຳເນາະ ດີໃຈນຳ. ຂໍໃຫ້ບ່າວພອນກໍເຮັດແບບຄວາມດີແບບນີ້ໄປເລື້ອຍໆເນາະ. ແລະທຸກຄົນເດ້ ຄິດເຫັນຈັ່ງໃດກັບຄລິບວິດີໂອນີ້ ກໍຄອມເມັນບອກກັນເນາະ ຄອມເມັນເລີຍໃຕ້ຄອມເມັນ. ກໍໜ້າເຫັນດີນຳເນາະທຸກຄົນເນາະ ດຽວນີ້ຢູທູບເບີລາວເຮົາ ຫຼືວ່າພວກອິນຟູລາວເຮົານີ້ຫຼາຍເດ້ ໄປສາຍໝູ່ ສາຍບຸນ ສາຍທຳຄອນເທັນ ແບບວ່າຊ່ວຍເຫຼືອນີ້ກໍເປັນການດີເນາະ ຊ່ວຍເຫຼືອສັງຄົມ ຖືວ່າເປັນຕົວຢ່າງທີ່ດີໃຫ້ແກ່ຄົນລຸ້ນຫຼັງເນາະ ໃຫ້ເຂົາຕິດຕາມ ເຂົາຮູ້ ແລ້ວກໍເຂົາຊິໄດ້ເດີນຕາມຮອຍແຕ່ລະຄົນເນາະ. ອັນນີ້ກໍຖືວ່າຊົມເຊີຍ. ສ່ວນຄລິບນີ້ກໍໜ້າຈະຈົບພຽງເທົ່ານີ້ເນາະທຸກຄົນເນາະ. ບາຍບາຍ.